ຈະນຳມາເວົ້າເລື່ອງເງິນໂບນັດຈາກເຟສບຸກ ຫຼັງຈາກທີ່ຂ້າພະເຈົ້ານີ້ເຄີຍໄດ້ອັດຄລິບອະທິບາຍ ຫຼືວ່າໂພສຢູ່ໃນແຟນເພຈໃນໄລຍະກ່ອນເນາະ ເຊິ່ງຫຼັງຈາກນັ້ນກໍງຽບມິດເລີຍ ຂ້າພະເຈົ້າກໍໄດ້ເນາະ ເນື່ອງຈາກວ່າຫຼັງຈາກທີ່ຂ້າພະເຈົ້າໄດ້ຮັບຄຳເຊີນຈາກເຟສບຸກເນາະ ກໍເລີຍວ່າບຸກບືນໃນການເຮັດຄອນເທັນ ເພື່ອທີ່ຈະກອບໂກຍເງິນຈາກເຟສບຸກຫັ້ນແຫຼະ ວ່າງ່າຍຊະເນາະ. ຈົນກະທັ່ງປັດຈຸບັນນີ້ຜ່ານໄປປະມານເກືອບເດືອນໜຶ່ງເນາະ ກໍໄດ້ໂບນັດ ບາງເພຈກໍຜ່ານເກນ ບາງເພຈກໍໄປບໍ່ຮອດເນາະ ກໍຄືຂັ້ນຕ່ຳສຸດລະແມ່ນ 100 ຫຼຽນ ເຂົາຈຶ່ງສາມາດທີ່ຈະໂອນໃຫ້ເຮົາເນາະ. ຄືຂ້າພະເຈົ້ານີ້ໄດ້ປະມານສາມເພຈເນາະ ເພາະວ່າມັນຫຼາຍ ສີ່ຫ້າເພຈທີ່ເຮັດໃນປັດຈຸບັນ ແລະກະທີ່ສີ່ຫ້າເພຈ ໝາຍຄວາມວ່າເພຈທີ່ຮັບຄຳເຊີນເນາະ ທີ່ວ່າໄດ້ນີ້ປະມານສອງເພຈເນາະ ທີ່ວ່າເກີນ 100 ຫຼຽນໃນປັດຈຸບັນ. ບາງເພຈກໍຍັງ 60 ຫຼຽນ 20 ຫຼຽນ 5 ຫຼຽນກໍມີເນາະ ມັນກໍຫຼາຍປັດໄຈ ບໍ່ມີເວລາໃນການໂພສແດ່ເນາະ. ແລະກະມັນບໍ່ແມ່ນເລື່ອງງ່າຍໆເນາະ ແມ່ນຢູ່ວ່າເຮົາໄດ້ຈາກຍອດໄລ ຍອດວິວ ຍອດແຊ ແຕ່ມັນຍາກເນາະ ເພື່ອເຮົາຈະໄດ້ 1 ຫຼຽນຈາກໂພສນັ້ນໆ ມັນບໍ່ແມ່ນເລື່ອງງ່າຍໆເນາະ ຕາມທີ່ຂ້າພະເຈົ້ານີ້ເຮັດຕົວຈິງ ທຳຈິງແລ້ວ. ແຕ່ວ່າຖາມວ່າມັນໄດ້ບໍ່ ມັນໄດ້ເນາະ ແຕ່ວ່າເຮົາຊິເຖິງເປົ້າ ກໍຄື 100 ຫຼຽນ ອັນນັ້ນອີກປະເດັນໜຶ່ງເນາະ ໂຕນີ້. ແລະບັດນີ້ບາງຄົນກໍວ່າໃນປະເທດລາວມັນສາມາດທີ່ຈະສ້າງລາຍໄດ້ຈາກເຟສບຸກແລ້ວບໍ່ ຫຼືມັນສາມາດທີ່ຈະປົດລັອກປະເທດລາວແລ້ວເນາະ ປະມານນີ້ເນາະ. ແທ້ຈິງແລ້ວນີ້ໃຫ້ເຂົ້າໃຈແບບນີ້ເນາະ ຄືບໍ່ໝາຍຄວາມວ່າໃນປະເທດລາວມັນບໍ່ສາມາດທີ່ຈະສ້າງລາຍໄດ້ ຕ່າງແຕ່ວ່າບາງຮູບແບບມັນບໍ່ມີສິດຊື່ໆເນາະ ຄວາມໝາຍຫັ້ນນະ. ຕົວຢ່າງຄືໂບນັດນີ້ ໂບນັດນີ້ ຖ້າໃນກໍລະນີທີ່ວ່າເຮົາຮັບຄຳເຊີນເນາະ ຫຼືວ່າເຂົາເຊີນເຮົານີ້ນະ ໝາຍຄວາມວ່າເຟສບຸກຂອງເຮົານັ້ນຕ້ອງມີເນື້ອຫາທີ່ຊັດເຈນເນາະ ເນື້ອຫາຕົ້ນສະບັບ ແລະ ຄຸນນະພາບຄ່ອນຂ້າງຈະດີ ເຂົາຈຶ່ງເຊີນເຮົາເພື່ອທີ່ຈະໃຫ້ມີໂອກາດໄດ້ເງິນຈາກໂບນັດນັ້ນເອງເນາະ. ເຊິ່ງໂຕອື່ນບາດນີ້ ເຊັ່ນວ່າຈາກຣຽວ ຫຼືໂຄສະນາໃນສະຕຣີມ ໂຕນີ້ນີ້ບໍ່ໄດ້ເນາະໃນປະເທດລາວ. ຖ້າໃນກໍລະນີທີ່ວ່າເຮົາຢູ່ໃນລາວ ໃຊ້ອິນເຕີເນັດລາວ ຖືວ່າບໍ່ໄດ້ເນາະ ມັນຍັງຈຳກັດຢູ່ ຄວາມໝາຍຫັ້ນນະ. ສ່ວນອື່ນໆມັນໄດ້ບາງຮູບແບບ ເຊັ່ນວ່າດາວ ໂບນັດ ຈັ່ງຊີ້ ມັນໄດ້ເນາະໃນປະເທດລາວຫັ້ນນະ ໃຫ້ເຂົ້າໃຈແນວນັ້ນ. ບາດນີ້ຊ່ອງທາງການຮັບເງິນເດ ບາງຄົນຍັງບໍ່ເຂົ້າໃຈ. ຊ່ອງທາງການຮັບເງິນກັບການອະນຸມັດໃນການເປີດສ້າງລາຍໄດ້ມັນບໍ່ຄືກັນເນາະ ຂ້າພະເຈົ້າໄດ້ເວົ້າໄປແລ້ວ. ຄືຊ່ອງທາງການຮັບເງິນນີ້ມັນຮັບໄດ້ເນາະໃນປະເທດລາວ ຂໍແຕ່ວ່າເຈົ້າມີເງິນຢູ່ໃນເຟສບຸກຂອງເຈົ້າຫັ້ນນະ ມັນຄົບຕາມຈຳນວນທີ່ເຮົາສາມາດທີ່ຈະຮັບໄດ້ ຫຼືຕາມຈຳນວນທີ່ເຂົາສາມາດໂອນໃຫ້ເຮົາໄດ້ ເຂົາກໍຈະໂອນໃຫ້ເຮົາໄປຍັງບັນຊີທະນາຄານການຄ້າຕ່າງປະເທດລາວ ສະກຸນເງິນກີບ ເງິນບາດ ເງິນໂດລາ ໄດ້ເບິດເນາະ. ຊ່ອງທາງການຮັບເງິນຈະບໍ່ກ່ຽວກັບສິດທິໃນການສ້າງລາຍໄດ້ນະ ຄວາມໝາຍເນາະ ມັນຈະປະມານນີ້. ສະນັ້ນລະໃຫ້ເຂົ້າໃຈເນາະ ບາງຄົນຍັງບໍ່ເຂົ້າໃຈວ່າ ເອ ບາງຄົນກໍວ່າເປີດບໍ່ໄດ້ ບາງຄົນກໍວ່າເປີດໄດ້. ແຕ່ຈິງແລ້ວນີ້ ມັນເປີດໄດ້ ຮັບເງິນຮັບໄດ້ ແຕ່ວ່າມັນເປີດສະເພາະບາງຟັງຊັນຊື່ໆເນາະ. ລ່າສຸດລະແມ່ນຈາກໂບນັດນີ້ ແຕ່ສ່ວນອື່ນໆຫັ້ນມັນອາດຈະຍັງບໍ່ໄດ້ ເຊັ່ນວ່າໂຄສະນາຢູ່ໃນສະຕຣີມບໍ ແບບຣຽວບໍ ຫຼືແບບໄລຟ໌ສົດ ໂຄສະນາໃນຂະນະທີ່ເຮົາໄລຟ໌ສົດຫັ້ນ ມັນຍັງບໍ່ໄດ້ ເນື່ອງຈາກວ່າເຮົາຢູ່ໃນປະເທດທີ່ບໍ່ມີສິດເນາະ. ເຫັນບາງຄົນຢູ່ໆກໍມີສິດ ແຕ່ຈິງແລ້ວນີ້ ເວລາທີ່ເຮົາອາດຈະໄປຝັ່ງໄທເນາະ ເຮົາອາດຈະໄປເຊື່ອມເນັດໄທ ຫຼືຢູ່ໆບາງທີມັນອາດຈະຂຶ້ນອັນນີ້ ມັນບໍ່ປົກກະຕິເນາະ ມັນຂຶ້ນມົ້ວໄປຊື່ ວ່າງ່າຍຊະ ປະເທດທີ່ມີສິດຫັ້ນນະ. ເວລາທີ່ເຮົາໄປເປີດ ຫຼືເຮົາຜ່ານເກນ ເຊັ່ນວ່າໂຄສະນາສະຕຣີມເນາະ ມັນກະກັບໄປຫາຂໍ້ຫາທີ່ວ່າປະເທດຂອງທ່ານບໍ່ມີສິດຄືເກົ່າເນາະ ປະມານນີ້. ນອກຈາກວ່າເຮົາໃຊ້ເນັດ ຫຼືຊິມປະເທດອື່ນທີ່ມີສິດ ນອກຈາກນັ້ນແຫຼະອາດຈະມີວິທີ ເຊັ່ນວ່າຝັງ VPN ບໍ ຫຼືແອດມິນບໍ ກໍວ່າກັນໄປ ເນາະ ປະມານນີ້ເດີ. ເອົາ ສະຫຼຸບເນາະ ສຳລັບໂບນັດໃນປະເທດລາວນີ້ໄດ້ເນາະ ຖ້າໃນກໍລະນີທີ່ວ່າເຮົາໄດ້ຮັບຄຳເຊີນ. ກ່ອນທີ່ເຮົາຈະໄດ້ຮັບຄຳເຊີນ ເຮົາກໍຕ້ອງມີແຟນເພຈທີ່ດີ ມີຄຸນນະພາບເນາະ ເນື້ອຫາຕົ້ນສະບັບ ບໍ່ແມ່ນຢູ່ໆເຮັດຊີໂບຮາເບ ຊິໃຫ້ເຂົາເຈົ້າເຊີນເນາະ ມັນເປັນໄປບໍ່ໄດ້ເນາະ ເຂົາກໍຮູ້ຢູ່ເນາະ. ໂອເຄເນາະ ກໍຈະປະມານນີ້ ເຮັດດີທຳດີ ເຮັດໄປເລື້ອຍໆເນາະ.